ສໍ້ລາດບັງຫຼວງນີ້ ມັນຄວນເປັນບຸລິມະສິດທີ່ລັດຖະບານຄວນເຮັດກ່ອນ. ການສໍ້ລາດບັງຫຼວງໃນລັດເຮົາຍັງເປັນເລື່ອງປົກກະຕິເກີນໄປໂພດ, ເພາະວ່າມັນມີໝົດທຸກໝ່ອງ, ທຸກລະດັບ, ທຸກຊົນຊັ້ນ, ທຸກຕຳແໜ່ງ, ທຸກຂົງເຂດ. ຂ້າພະເຈົ້າຢາກເວົ້າເຖິງແຜນເສດຖະກິດພາຍໃນ 5 ປີທາງໜ້ານີ້ ຕ້ອງເບິ່ງຄືນວ່າບັນຫາ ແລະ ອຸປະສັກຫັ້ນຂອງເຮົາແທ້ໆ ມັນແມ່ນອັນໃດເນາະ. ຂ້າພະເຈົ້າຢາກເວົ້າເຖິງເລື່ອງການສໍ້ລາດບັງຫຼວງນີ້ເນາະ, ເພາະວ່າການສໍ້ລາດບັງຫຼວງນີ້ ມັນຄວນເປັນບຸລິມະສິດເນາະ ທີ່ລັດຖະບານຄວນເຮັດກ່ອນເນາະ. ຮຽນບັນດາທ່ານ, ການສໍ້ລາດບັງຫຼວງໃນລັດເຮົາຍັງເປັນເລື່ອງປົກກະຕິເກີນໄປໂພດ, ເພາະວ່າມັນມີໝົດທຸກໝ່ອງ, ທຸກລະດັບ, ທຸກຊົນຊັ້ນ, ທຸກຕຳແໜ່ງ, ທຸກຂົງເຂດ. ອັນນີ້ນີ້ແມ່ນມັນເຮັດໃຫ້ຜົນປະໂຫຍດຫັ້ນຂອງປະຊາຊົນນີ້ມັນຫາຍເນາະ ແລະ ສັງເກດເຫັນວ່າຕຳແໜ່ງໃດທີ່ມັນພໍໄດ້ທຳມາຫາກິນໄດ້ຫັ້ນນະ ບໍ່ຢາກຍ້າຍເນາະ. ເຖິງວ່າໄດ້ຍ້າຍຕຳແໜ່ງສູງກວ່າ ເພິ່ນກໍບໍ່ຢາກຍ້າຍດອກເນາະ. ເພາະວ່າອັນນີ້ແມ່ນສິ່ງທີ່ເຮົາເຫັນ ແລະ ກໍໄດ້ຍິນໜາຫູຫຼາຍເນາະ ໃນວຽກງານການປະຕິບັດຂອງລັດຫັ້ນເນາະ. ທ່ານປະທານ, ການຄົນທີ່ໂກງປະເທດຊາດນີ້ນະ ປະຊາຊົນນີ້ ໃນສັງຄົມລາວເຮົາຍັງມີຈຸດຢືນຢູ່ສຳລັບພວກນີ້ເນາະ. ຄົນຍັງນັບໜ້າຖືຕາ ຖືວ່າຍັງໃຫ້ກຽດຫຼາຍນະ ຢູ່ໃນສັງຄົມເຮົາເນາະ. ການປະມູນໂຄງການຄືກັນ ຍົກລາຄາສູງເກີນໄປ ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງ ເຊັ່ນ ຖະໜົນຫົນທາງນີ້ ແມ່ນອັນຕະລາຍສຸດ. ເວົ້າມາຈັກປີແລ້ວເນາະ ພວກເຮົາຍັງແບບເຮັດບໍ່ໄດ້ນະ ເພາະວ່າບາງອັນນີ້ນະ ໂດຍສະເພາະເງິນກູ້ນີ້ນະ ແຮງຄັກ ເປັນເງິນສົດນີ້ມັນແຮງຫອມຫວນເນາະ ທີ່ສຸດ ເຂົາແຮງຢາກໄດ້ໂຄງການລັກສະນະຈັ່ງນີ້ ທັງໆປະຊາຊົນນີ້ບໍ່ໄດ້ຢາກໄດ້ ແຕ່ວ່າມີກຸ່ມກ້ອນໜຶ່ງຢາກໃຫ້ມັນເກີດ ວ່າຊັ້ນຊະເນາະ. ເຮົາເຫັນໄດ້ຊັດເຈນນີ້ຄືໂຄງການ BRT ນີ້ ເລີ່ມແຕ່ມີຄວາມຄິດນີ້ຕັ້ງແຕ່ປີ 2008 ເນາະ ຈົນມາປັດຈຸບັນນີ້ 2025 ມັນເກືອບ 17 ປີແລ້ວ. ຖືວ່າໂຄງການນີ້ມັນບໍ່ມີຮອດປະຊາມະຕິຈັກດີ້ເລີຍ. ເຮົາບໍ່ເຄີຍເອົາມາຂຶ້ນມາຢູ່ໃນສະພານີ້ເນາະ ຫຼືພວກທ່ານເຮັດສຳຫຼວດເອງ ສຳຫຼວດເອງ ຈ້າງຕ່າງປະເທດມາເອງ ກໍຕ່າງປະເທດກໍກິນເງິນເປັນ ສໍ້ໂກງເປັນຄືກັນ. ມັນບໍ່ແມ່ນວ່າຕ່າງປະເທດແລ້ວກໍສໍ້ໂກງບໍ່ເປັນເນາະ. ອັນນີ້ມັນບໍ່ຕ້ອງຢືນຢັນເຖິງຂະໜາດນັ້ນເນາະ. ມັນຕ້ອງເອົາມາ ເຮົາເຮັດເພື່ອປະຊາຊົນເຮົາ ເຮົາຕ້ອງເອົາມາຈາກ ຂຶ້ນມາສະພານີ້ ປະຊາມະຕິ ໃຫ້ເຫັນດີວ່າບັນຫາມັນແທດໝໍກັບວິຖີຊີວິດຂອງປະຊາຊົນເຮົາ ມັນແທ້ບໍ່ລະເນາະ. ບ່ອນຈອດລົດເຮົາກໍບໍ່ມີຂຶ້ນເນາະ ເພິ່ນບອກວ່າມີ ເພິ່ນຈັດແຈງບ່ອນຈອດລົດ. ຂ້າພະເຈົ້ານີ້ໄປຖາມມາແລ້ວເນາະ ພໍ່ແມ່ພີ່ນ້ອງຍ່າງຢູ່ໃນຊອຍນີ້ຂຶ້ນມາ ມັນຍາກ ມັນລຳບາກອີ່ຫຼີເນາະ. ໂຕນີ້ນີ້ແມ່ນພວກເຮົານີ້ຄວນເບິ່ງຄືນເນາະ ໂຕນີ້ ເພາະວ່າການເຮັດໂຄງການໜຶ່ງມັນບໍ່ແມ່ນການທົດລອງເດ້ເນາະ 100 ກວ່າລ້ານ ເກືອບ 100 ກວ່າລ້ານຫຼຽນນີ້ ມັນບໍ່ແມ່ນຂອງຫຼິ້ນເນາະ ມັນເປັນໜີ້ຂອງຊາດ ພວກເຮົາຕ້ອງລະມັດລະວັງ. ສະນັ້ນ ການປາບປາມສໍ້ລາດບັງຫຼວງນີ້ ມັນຄວນເອົາຂຶ້ນມາເປັນວາລະແຫ່ງຊາດເນາະ. ສຸດທ້າຍນີ້ ຂ້າພະເຈົ້າມີແນວຄິດສາມຂໍ້ ຢາກສະເໜີທາງລັດຖະບານແນວນີ້ເນາະ. ຂໍ້ທີໜຶ່ງ ການປາບປາມສໍ້ລາດບັງຫຼວງນີ້ເນາະ ມັນໝາຍຄວາມວ່າມັນສະແດງເຫັນເຖິງຄວາມຮັກຊາດ ຕາມຄຳຂວັນເຮົາເລີຍ. ຖ້າເຮົາຮັກຊາດນະ ເຮົາຕ້ອງປາບໂຕນີ້ໃຫ້ໄດ້ ວ່າຊັ້ນຊະ. ຂໍ້ສອງ ການພັດທະນາປະເທດຈະສຳເລັດໄດ້ນະ ຄະນະລັດຖະບານນີ້ຕ້ອງມີຄວາມບໍລິສຸດໃຈ ຕັດສິນໃຈສຸດ ແລະກະເດັດດ່ຽວເດັດຂາດ. ທີສາມ ປະຊາຊົນຊິທຸກຊິຍາກຊິລຳບາກເທົ່າໃດກະຢ່າເນາະ ເຂົາຂໍຢ່າງດຽວ ລັດຖະບານບໍລິຫານປະເທດດ້ວຍຄວາມຊື່ສັດ ແລະ ເປັນທຳໃຫ້ແກ່ພວກເຂົາ. ຂໍຂອບໃຈທ່ານປະທານ.